ສະບາຍດີ ສະບາຍດີພີ່ນ້ອງ ສະບາຍດີທຸກໆທ່ານເນາະ ໃນຕອນຄ່ຳໆ ພີ່ນ້ອງເອີຍ. ມື້ນີ້ກະເປັນອີກມື້ໜຶ່ງທີ່ມີງານດອງຢູ່ທີ່ບ້ານນາດີເຮົາ ເປັນງານດອງນ້ອຍໆ ພີ່ນ້ອງເອີຍ ເພິ່ນຈັດຂຶ້ນໃນແບບກະທັນຫັນນັ້ນແຫຼະ ແບບສຸກເສີນກໍວ່າແມ່ນ. ຂະໜາດແຕ່ງຢູ່ຄົວກິນກໍຍັງແບບດຳມືດເລີຍພີ່ນ້ອງ ໂດຍທີ່ບໍ່ມີໄຟຟ້າ ບໍ່ມີຫຍັງເລີຍ ໃຊ້ໂຄມ ໃຊ້ໄຟສາຍ ໃສ່ຫົວໃຜຫົວມັນເລີຍ ແມ່ຄົວພໍ່ຄົວກໍໄດ້. ເຄີຍນາດີກໍຫາກະເຄີຍເຫັນທີ່ແບບເພິ່ນຈັດງານດອງໃນແບບໃນງານກັນ ໃນຕອນກາງຄືນຫັ້ນນະ. ດຽວມາເບິ່ງແມ່ຄົວເພິ່ນແຕ່ງອາຫານກ່ອນພີ່ນ້ອງເອີຍ. ໂອ້ໂຫ ມີທັງລາບ ມີທັງກ້ອຍພີ່ນ້ອງ ຊີ້ນງົວສົດໆເລີຍພີ່ນ້ອງເອີຍ. ອາຫານແລງມື້ນີ້ມີທັງດິບແລ້ວກໍສຸກນຳ ເຄື່ອງຫອມພຽບ ແລະກະເປັນງານແຕ່ງທີ່ແບບວ່າຜູກແຂນເຈົ້າບ່າວ ໂດຍທີ່ບໍ່ມີເຈົ້າສາວເນາະ. ສັງເກດເບິ່ງແຕ່ລະຄົນກະນັ່ງມະເມາະມະແມະຢູ່ພີ່ນ້ອງ ເປັນກຸ່ມເປັນກ້ອນກັນ ບ່ອນມືດ ມືດໆຫັ້ນແຫຼະ ເຫັນແຕ່ແສງໄຟ ຂີ້ເຕົາໄຟທີ່ດັງໄຟໃສ່ໝໍ້ແກງກັບໜຶ້ງເຂົ້າທີ່ຍັງເຮືອງແດ່ ກາຍນັ້ນມືດຕື້ໆເລີຍ. ໂອ້ ບໍ່ຕຳຢູ່ພຸ້ນກັນ ຢູ່ພີ້ກໍເຫັນບໍ່? ອັນນີ້ກໍຈະເປັນພະແນກຄ້ຽວເຂົ້າໝາກພີ່ນ້ອງເອີຍ ຄ້ຽວເຂົ້າໝາກຕາມພາສາຜູ້ເຖົ້າ ນັ່ງຊຸມນຸມກັນ. ແລະແລ້ວຕອນນີ້ກໍໄດ້ເວລາຜູກແຂນເຈົ້າບ່າວແລ້ວພີ່ນ້ອງເອີຍ. ອັນນີ້ກໍຈະເປັນພາບລວມ ເປັນບັນຍາກາດໃນຂັ້ນຕອນເຂົ້າພິທີຜູກແຂນເຈົ້າບ່າວເນາະພີ່ນ້ອງເນາະ. ແຕ່ວ່າເພິ່ນຈະຜູກໃນຕອນກາງຄືນເລີຍ ແຕ່ບໍ່ມີເຈົ້າສາວພີ່ນ້ອງເອີຍ ເພາະວ່າເຈົ້າສາວນີ້ຕ້ອງເປັນມື້ອື່ນ. ຫຼັງຈາກທີ່ມັດແຂນເຈົ້າບ່າວໃນຄ່ຳຄືນນີ້ແລ້ວ ຕື່ນມາມື້ໃໝ່ກໍຊິໄດ້ໄປມັດແຂນຢູ່ເຮືອນເຈົ້າສາວເລີຍຫັ້ນນະພີ່ນ້ອງ. ນີ້ກໍຈະແມ່ນໂສມໜ້າເຈົ້າບ່າວພີ່ນ້ອງເອີຍ ເຈົ້າສາວແມ່ນຢູ່ບ້ານແຕນ ແຕ່ວ່າເພິ່ນມັດແຂນເຈົ້າບ່າວໃນຕອນຄ່ຳຄືນເລີຍ ຕື່ນມາເພິ່ນຈັ່ງບໍ່ໄດ້ມັດແຂນເຈົ້າບ່າວອີກນະ ຈະໄດ້ໄປຈັດງານບ່ອນດຽວຢູ່ເຮືອນເຈົ້າສາວເລີຍ. ແຕ່ເຄີຍນາດີກໍບໍ່ຄ່ອຍເຂົ້າໃຈປານໃດດອກພີ່ນ້ອງ ແຕ່ກໍຕ້ອງຂໍໂທດຂໍອະໄພນຳ ທີ່ບໍ່ສາມາດອະທິບາຍແບບລະອຽດໄດ້ເນາະ ເວົ້າເທົ່າທີ່ຮູ້ພີ່ນ້ອງເອີຍ. ເພາະວ່າປົກກະຕິຈະເຫັນເພິ່ນຈັດງານແຕ່ງໃນຕອນກາງວັນ ແລ້ວກໍຜູກແຂນເຈົ້າບ່າວເຈົ້າສາວພ້ອມກັນເນາະ ຫຼືວ່າຜູກແຂນເຈົ້າບ່າວແລ້ວແຫ່ໄປເຮືອນເຈົ້າສາວ ອັນນີ້ເຄີຍເຫັນ ແຕ່ວ່າອັນນີ້ມາຜູກແຂນເຈົ້າບ່າວໃນຕອນກາງຄືນພີ່ນ້ອງເອີຍ. ເພາະວ່າຕື່ນເຊົ້າມາມື້ໃໝ່ກໍຈະໄດ້ໄປຜູກແຂນຈັດງານຢູ່ເຮືອນເຈົ້າສາວເລີຍບາດນີ້ພີ່ນ້ອງເອີຍ. ເຮືອນເຈົ້າສາວກໍຢູ່ທີ່ບ້ານແຕນພຸ້ນລະ. ຫຼັງຈາກມັດແຂນເຈົ້າບ່າວແລ້ວ ກໍມີການແຕ່ງພາເຂົ້າພານ້ຳພີ່ນ້ອງເອີຍ. ຕອນນີ້ກໍໄດ້ເວລາແຕ່ງພາເຂົ້າອາຫານແລງແລ້ວພີ່ນ້ອງເອີຍ. ໄດ້ເວລາຮັບປະທານອາຫານແລງແລ້ວພີ່ນ້ອງເອີຍ. ມາເລີຍ ກິນເດີ ລອບເດິກເນາະ ພາເຂົ້າເດິກຊະ. ງານດອງທີ່ຈັດຂຶ້ນແບບເລັ່ງດ່ວນ ງານດອງທີ່ໄຮ້ເຈົ້າສາວພີ່ນ້ອງ. ອັນນີ້ເປັນມື້ທີ່ແບບວ່າກະກຽມເນາະ ຜູກແຂນເຈົ້າບ່າວກ່ອນພີ່ນ້ອງເອີຍ. ລະມື້ອື່ນນະຈັດງານແຕ່ງຢູ່ທີ່ບ້ານເຈົ້າສາວ ເພາະສະນັ້ນມື້ນີ້ກໍເລີຍຈັດງານພິທີຜູກແຂນໃຫ້ເຈົ້າບ່າວກ່ອນ ໂດຍທີ່ບໍ່ມີເຈົ້າສາວພີ່ນ້ອງເອີຍ. ຕອນນີ້ກະເປັນເວລາຮັບປະທານອາຫານແລງ. ບໍ່ກິນຫຍັງບໍ່ນີ້? ກິນ ກິນ ເອົາເລີຍຈ້າ. ໂອ້ໂຫ ແຕ່ລະຄົນກະຈະໄດ້ກິນເຂົ້າກິນນ້ຳກ່ອນເນາະພີ່ນ້ອງ. ຈັບບໍ່ໄດ້ເລີຍແຫຼະ. ມາກິນເຂົ້າພີ່ນ້ອງ ໃນງານດອງ ໃນຕອນຄ່ຳໆ ພີ່ນ້ອງເອີຍ ພາເຂົ້າແລງ. ກໍປືນເຫຼືອມີເຍອະວະ ເຫັນນະ. ກິນບໍ່ເຮີ້ຍ? ແຍກຍ້າຍກັນກິນຄົນລະມຸມຄົນລະແຈເລີຍ. ອັນນີ້ທີມງານໜຶ່ງ ກຸ່ມໜຶ່ງ ແບ່ງເປັນກຸ່ມກັນພີ່ນ້ອງເອີຍ ໝ່ອງລະສີ່ຫ້າຄົນ ຢາຍກັນກິນ ທາງເທິງກໍມີ ທາງລຸ່ມກໍມີ. ກໍຈະເປັນພະແນກທາງແຂກຜູ້ມີກຽດເພິ່ນພີ່ນ້ອງ ນັ່ງຢູ່ທາງເທິງເຮືອນພຸ້ນແຫຼະ. ສຳລັບທາງນີ້ແມ່ນພະແນກທາງແມ່ຄົວພີ່ນ້ອງ ກິນຢູ່ລຸ່ມເອົາເພິ່ນວ່າ. ທາງພີ້ກໍມີເດ້ພີ່ນ້ອງເອີຍ ທາງນີ້ກໍໄດ້ ທາງນີ້ກໍມີອີກ ພະແນກທາງນີ້ກໍໄດ້ ແບ່ງເປັນກຸ່ມເປັນກ້ອນກັນ. ເຮັດມາລີກິນຢູ່ປ່າກົກຂຽບພີ້ນີ້ ອາຍເຂົາເນາະ. ຢາຍບ່ອນກັນກິນພີ່ນ້ອງເອີຍ ທັງແຕ່ເຮືອນມັນຫຼາຍຄົນ ບັນຍາກາດມັນຮ້ອນອົບເອົ້າ ພາກັນລົງມາກິນຢູ່. ອັນນີ້ກໍເປັນກອງເສົາເຮືອນເພິ່ນ ໃຕ້ຕົ້ນໝາກຂຽບເລີຍ ເຢັນສະບາຍດີຍາມແລງ. ຕອນນີ້ກະແຕ່ລະຄົນກະເລີ່ມໄຫຼເມືອແລ້ວພີ່ນ້ອງເອີຍ. ອັນນີ້ກໍຈະເປັນພາບລວມໃນງານດອງພີ່ນ້ອງ ງານດອງທີ່ແບບເພິ່ນຈັດໃນງານຄ່ຳຄືນເນາະ ແບບວ່າງານດອງທີ່ແບບວ່າຍັງບໍ່ມີເຈົ້າສາວເນາະພີ່ນ້ອງເນາະ ເພາະວ່າເພິ່ນຈະມັດແຂນເຈົ້າບ່າວກ່ອນ. ຫຼັງຈາກມັດແຂນແລ້ວ ມື້ອື່ນກະຈັ່ງຊິໄດ້ໄປມັດແຂນຢູ່ເຮືອນເຈົ້າສາວ. ເປັນແນວນີ້ກໍບໍ່ຮູ້ຄືກັນ ຫາກໍເຄີຍເຫັນຄັ້ງແລກທີ່ແບບຈັດງານດອງໃນຕອນກາງຄືນເນາະ ທີ່ແບບວ່າຜູກແຂນເຈົ້າບ່າວກ່ອນຫັ້ນນະ ໂດຍທີ່ແບບວ່າຍັງບໍ່ໄດ້ຜູກແຂນເຈົ້າສາວ. ຕອນນີ້ກໍແລ້ວ ໜ້າຈະແລ້ວງານແລ້ວພີ່ນ້ອງເອີຍ ແຕ່ລະຄົນກໍເລີ່ມໄຫຼເມືອແລ້ວ. ເຄີຍນາດີກໍຊິໄດ້ເມືອນອນກ່ອນພີ່ນ້ອງເອີຍ. ກະສຳລັບຄລິບນີ້ກະຝາກພີ່ນ້ອງເຂົ້າມາຕິດຕາມຮັບຊົມແດ່ ເພື່ອເປັນກຳລັງໃຈໃຫ້ເຄີຍນາດີນຳພີ່ນ້ອງ. ສຳລັບ EP ນີ້ຂໍລ່ຳລາໄປສ່ຳນີ້ກ່ອນ ແລ້ວພົບກັນໃໝ່ພີ່ນ້ອງ EP ໜ້າ. ບາຍບາຍ ຂໍຕົວລາເມືອນອນກ່ອນພີ່ນ້ອງເອີຍ.